ຕີຖາມແທ້ ຄັນວ່າອ້າຍຢູ່ໄດ້ ຢູ່ຕາມພູຕາມຜາ ຢູ່ກັບທຳມະຊາດ ຄັນວ່າຢູ່ໄດ້ແທ້ກໍຕາມມາເດີ. ບັນຍາກາດໝູ່ບ້ານ ຊິມີຄວາຍ ມີງົວ ມີເປັດເດີທຸກຄົນ ເພາະວ່າເຂົາເຈົ້າລ້ຽງເນາະ. ບັນຍາກາດໝູ່ບ້ານຢູ່ແຕ່ກັບທຳມະຊາດເດີທຸກຄົນ. ພຸ້ນຄວາຍເດີ. ຂອງກິນຂອງຢາກກໍມີແຕ່ຜັກ ມີແຕ່ຫຍ້າເດີທຸກຄົນ ມີແຕ່ເຂົ້າປ່າເຂົ້າດົງ ໃຊ້ຊີວິດຢູ່ກັບທຳມະຊາດ ວົນວຽນໄປແບບນີ້ແຫຼະ. ໄປທຸກຄົນ ເມືອບ້ານນຳນ້ອງຕີເດີ. ດຽວນ້ອງຕີຊິພາທຸກຄົນໄປເບິ່ງບ້ານນ້ອງຕີ. ທາງມັນອາດຊິຍາກໜ້ອຍໜຶ່ງເດີທຸກຄົນ. ເປັນຈັ່ງໃດທຸກຄົນ ບ້ານນ້ອງຕີໜ້າຢູ່ບໍ່? ບໍ່ມີໄຟຟ້າ ບໍ່ມີອິນເຕີເນັດ. ຖ້າຜູ້ໃດສົນໃຈກໍມາຢູ່ໄດ້ເດີ. ໄປທຸກຄົນ ດຽວນ້ອງຕີຊິພາທຸກຄົນໄປເບິ່ງບັນຍາກາດໝູ່ບ້ານຂອງນ້ອງຕີເດີ. ຕົ້ນໝາກສີດາເດີທຸກຄົນ. ເຮົາກິນບໍ່ໄດ້ເນາະ ເພາະວ່າເປັນຂອງສີດາ. ບໍ່ແມ່ນ ເປັນຂອງພາວາມ. ດຽວສາວຕີຊິຂຶ້ນໃຫ້ເບິ່ງ. ບັນຍາກາດໝູ່ບ້ານ ຊິມີຄວາຍ ມີງົວ ມີເປັດເດີທຸກຄົນ ເພາະວ່າເຂົາເຈົ້າລ້ຽງເນາະ. ບັນຍາກາດໝູ່ບ້ານຢູ່ແຕ່ກັບທຳມະຊາດເດີທຸກຄົນ. ພຸ້ນຄວາຍເດີ ເຈົ້າລ້ຽງຄວາຍ. ນ້ອງຕີຖາມແທ້ ຄັນວ່າອ້າຍຢູ່ໄດ້ ຢູ່ຕາມພູຕາມຜາ ຢູ່ກັບທຳມະຊາດ ຄັນວ່າຢູ່ໄດ້ແທ້ກໍຕາມມາເດີ. ນ້ອງຕີກໍໃຊ້ຊີວິດມາແບບນີ້ມາຫຼາຍປີແລ້ວ ບໍ່ໄດ້ເຫັນເມືອງໃຫຍ່ເມືອງໂຕນຳເຂົາດອກ ໃຊ້ຊີວິດຢູ່ແຕ່ກັບທຳມະຊາດເດີ. ຍາມມື້ແລງກໍຊິເຫັນແຕ່ງົວ ແລະ ຄວາຍເດີທຸກຄົນ. ຂອງກິນຂອງຢາກກໍມີແຕ່ຜັກ ມີແຕ່ຫຍ້າເດີທຸກຄົນ ມີແຕ່ເຂົ້າປ່າເຂົ້າດົງ ໃຊ້ຊີວິດຢູ່ກັບທຳມະຊາດ ວົນວຽນໄປແບບນີ້ແຫຼະ. ປີນີ້ໄຮ່ນ້ອງຕີອາດຊິບໍ່ກວ້າງປານໃດເນາະທຸກຄົນ ເພາະວ່ານ້ອງຕີເຮັດຄົນດຽວ. ເມື່ອວານນີ້ຝົນຕົກແຮງໆ ທຸກຄົນ ເຂົ້ານ້ອງຕີກໍເລີຍສວຍສົດງົດງາມເລີຍເນາະທຸກຄົນ. ສະບາຍດີທຸກຄົນ ມື້ນີ້ນ້ອງຕີອອກມາໄຮ່ອີກແລ້ວເນາະ ນ້ອງຕີອອກມາເຊຍຫຍ້າກັບບັນຍາກາດຝົນຕົກ ດິນພອຍໆເນາະທຸກຄົນ. ດຽວນ້ອງຕີຊິພາທຸກຄົນໄປເບິ່ງບັນຍາກາດຮອບເຂົ້າໄຮ່ເນາະ ວ່າມັນຊິງາມສ່ຳໃດ. ມື້ນີ້ເຮົາບໍ່ໄດ້ມາຄົນດຽວເດີທຸກຄົນ ເຮົາມານຳອີໂກ້ເນາະ. ອີໂກ້ໄປເປັນໝູ່ເຮົາທຸກຄລິບເລີຍເນາະທຸກຄົນ. ນີ້ທຸກຄົນ ບັນຍາກາດເຂົ້າໄຮ່ຂອງເຮົາເນາະ ຊິມີໝາກແຕງ ແລ້ວກະມີໝາກສາລີ ມີຫຼາຍຢ່າງຢູ່ເນາະທຸກຄົນ. ພຸ້ນກໍໝາກແຕງ ແລ້ວກໍ ເມື່ອວານນີ້ຝົນຕົກແຮງໆ ທຸກຄົນ ເຂົ້ານ້ອງຕີກໍເລີຍສວຍສົດງົດງາມເລີຍທຸກຄົນ. ມີຍຸງພ້ອມ. ນ້ອງຕີຫາກະເຊຍຫຍ້າເຂົ້າໄຮ່ມື້ວານນີ້ເນາະທຸກຄົນ ຫາກະແລ້ວມື້ວານນີ້. ໂຄດເມື່ອຍເນາະທຸກຄົນ ກວ່າຊິແລ້ວເນາະ ເຊຍຫຍ້າກະໃຊ້ເວລາຫຼາຍມື້ຢູ່ເນາະທຸກຄົນ. ບັນຍາກາດຮອບໄຮ່ ປີນີ້ໄຮ່ນ້ອງຕີອາດຊິບໍ່ກວ້າງປານໃດເນາະທຸກຄົນ ເພາະວ່ານ້ອງຕີເຮັດຄົນດຽວ ບໍ່ມີໃຜມາເຮັດນຳ. ປ້າດ ພີ່ນ້ອງ ລົມພັດເຢັນໆ ຢູ່ໄຮ່ຢູ່ນາຄືເກົ່າມື້ນີ້ເນາະ. ບັນຍາກາດມີແຕ່ທຳມະຊາດ ລົມພັດເຢັນໆ ທຸກຄົນ. ນັ້ນແຫຼະ. ສະບາຍດີທຸກຄົນ. ຫຼັງຈາກເຮົາເມືອແຕ່ໄຮ່ເນາະທຸກຄົນ ເມືອແຕ່ເຊຍຫຍ້າເຂົ້າເຮົາເນາະ ເຮົາກໍມາຕັກນ້ຳກິນເດີທຸກຄົນ ເພາະວ່ານ້ຳກິນໃກ້ຊິໝົດແລ້ວເນາະ ຫຼືວ່າໝົດນັ້ນເອງເນາະທຸກຄົນ ເພາະວ່າຝົນໃກ້ຊິຕົກແລ້ວ ເຮົາຕ້ອງໄດ້ໄປຕັກກ່ອນເນາະທຸກຄົນ. ນີ້ນ້ຳສ້າງບ່ອນເກົ່າທີ່ເຮົາເຄີຍໄປຕັກເນາະ ອາດຊິບໍ່ໃສແດ່ເນາະທຸກຄົນ ເພາະວ່າຝົນຕົກກີ້ນີ້ເນາະ ແຕ່ວ່າຕົກບໍ່ແຮງ. ດຽວນີ້ມັນກຳລັງຊິຕົກຢູ່ເດ້ທຸກຄົນ ເບິ່ງມືດຢູ່. ລ້າງຄຸເນາະ. ຕ້ອງຄ່ອຍໆຕັກເດີທຸກຄົນ ເພາະວ່າມັນຊິມີບະເຣ ຈັກເຂົາເອີ້ນຫຍັງບະເຣ. ຄືເກົ່າເນາະທຸກຄົນ ລົດຊາດມັນເນາະ. ໄດ້ແລ້ວ ອຶບ. ຍັງບໍ່ລົ້ມລົງເນາະ. ລົມເດີທຸກຄົນ ຝົນຕົກ ເຮົາຕ້ອງຟ້າວຕັກນ້ຳເນາະ ລົມມາແລ້ວ. ຄົນ ຫຼັງຈາກເຮົາຕັກນ້ຳແລ້ວເນາະ ເຮົາກະຊິເມືອບາດນີ້. ໜັກແຮງເນາະທຸກຄົນ. ມີສາວນີ້ເນາະ. ຕັກນ້ຳແລ້ວ ຄົນເຮົາກໍຊິເມືອ. ໜັກແຮງເດີທຸກຄົນ ໃຜວ່າງກໍມາຫາບຊ່ອຍເດີ. ອີໂກ້ກໍມານຳອີກ.